ກິນເມນູແບບແຊບໆ. ເອົ້າ ທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາເບິ່ງມາຊົມຊ່ອງເຮົາອີກຄັ້ງເນາະ. ມື້ນີ້ກະເຮົາພາທຸກຄົນໄປກິນເຂົ້າປ່າ. ມື້ນີ້ເຮົາກະຊື້ອັນຂອງກິນຈາກຕະຫຼາດເນາະ ເພາະວ່າເຮົາບໍ່ມີຄລິບລົງ. ຕອນນີ້ເຮົາກະຍັງບໍ່ທັນເມືອບ້ານ ເພາະວ່າສຸຂະພາບເຮົາຍັງບໍ່ຄ່ອຍດີຂຶ້ນທຸກຄົນ ຍັງເຈັບຄືເກົ່າຢູ່. ແຮງກິນຢາແຮງເຈັບຄືນ ແຕ່ບໍ່ຮູ້ວ່າຊິເຮັດແນວໃດ. ມື້ນີ້ເຮົາກໍຊິພາທຸກຄົນໄປກິນເຂົ້າປ່າ. ເຮົາຊື້ປາຈາກຕະຫຼາດ ແລ້ວກໍຊີ້ນໝູມາກິນໃນປ່າຢູ່ແຄມຫ້ວຍເນາະ. ໄປທຸກຄົນ ໄປເບິ່ງໄປຊົມບັນຍາກາດໃນປ່າ. ອັນນີ້ກໍຄືຂອງເຂດບໍ່ແມ່ນບ້ານເຮົາເນາະ ຢູ່ທີ່ແຂວງເຊກອງ. ຍ່າງໄປຫາກິນເຂົ້າປ່ານີ້ແຫຼະ. ເຮົາຊື້ອັນຂອງກິນຈາກຕະຫຼາດ ພາໄປກິນອັນ ໂອ້ ບັນຍາກາດໃກ້ຝົນຈະຕົກແລ້ວ. ພາລູກເມຍໄປກິນເຂົ້າປ່ານີ້ນະ ມີເມຍບ່າວຍັກ. ເອົາພື້ນເລີຍ ພື້ນຫັ້ນແຫຼະ. ຊອກພື້ນມາກໍ່ໄຟ. ນີ້ບ່ອນໂຄມໄມ້ ບັນຍາກາດຢູ່ ແຕ່ວ່າມັນແດດ ເລີຍວ່າ ເລີຍບ່ອນໂຄມນີ້. ດັງໄຟ ປີ້ງຊີ້ນໝູ ແລ້ວກະປາ. ຢູ່ເຮືອນກະເມື່ອຍແລ້ວທຸກຄົນເອີຍ ມາກິນເຂົ້າຢູ່ປ່ານີ້. ທາງນັ້ນຈະແມ່ນຜາຫ້ອງ ຫຼັງພູໂຕນັ້ນຈະແມ່ນທາງໄປອັນອັດຕະປື. ເຮົາໄປອັດຕະປືກໍຄື ເຮົາຂີ່ລົດ ເຮົາລຽບຕາມຕີນພູນີ້ໄປພຸ້ນເລີຍ. ນີ້ ບ່າວຍັບລາວຈັກໄມ້ຮີບ ໄມ້ຮີບ ຫຼືວ່າໄມ້ສຽບນີ້ແຫຼະ ໄມ້ປີ້ງປາ. ໂອ້ ໄຟລຸກແຮງຂະໜາດ. ອັນນີ້ຈະແມ່ນໄມ້ຮີບ ປີ້ງຊີ້ນນີ້ແຫຼະ. ໄຟກໍໄໝ້ແລ້ວ. ສ່ຳນີ້ແຫຼະ ຊີ້ນທີ່ເຮົາເອົາມາກິນໃນປ່າ. ປາທູເນາະ ເຄື່ອງປຸງກໍຢູ່ນີ້ເບິດ. ໄສ້ອ່ອນໝູ ອີ່ຫຍັງເຂົາເອີ້ນໂຕນີ້ ໄຕບໍ່? ແມ່ນ ມ້າມ ມ້າມ ມ້າມບໍ່? ອໍ ອັນນີ້ແຫຼະຂອງແຊບ ຂອງແຊບພີ່ນ້ອງເອີຍ ຢູ່ໃນຖົງ. ອີເດີ ໄວ້ໃສ່ ໃສ່ກໍແວະຕຳແຈ່ວໄວ້ເຕົ້າ. ໃສ່ຂະໜໍ່. ໂອ້ ຢູ່ຫັ້ນກໍມີຄົນເຮັດກະຕູບ ເມື່ອຍແລ້ວເພິ່ນເຮັດວຽກ ເພິ່ນເປີດເພງຟັງ. ບໍ່ໄດ້ແກະຫຼັງແບບນີ້. ນີ້ເນາະ ຖ່າຍ ຖ່າຍ. ໂຕໃຫຍ່ ໂຕໃຫຍ່ເຄິ່ງກາງ. ເຄິ່ງກາງ ແຕ່ມັນບໍ່ຄ່ອຍອັນນັ້ນ. ເອົາ ບໍ່ມີເຄືອ. ໂອ້ໂຫ. ລຽບຮ້ອຍ ເຮົາສຽບຊີ້ນໃສ່ໄມ້ ແຕ່ເອົາມາປີ້ງເລີຍ. ປີ້ງໄສ້ອ່ອນໝູ. ເມື່ອຍແຫຼະ ກິນເຂົ້າຢູ່ບ້ານ ກໍເລີຍອອກມາກິນເຂົ້າປ່າ. ມັນແຕ່ກິນໆ ນອນໆ. ແມ່ນ. ແຮງຮ້ອນແຮງນອນຄົດຈົ່ງປ່ອງ. ຢູ່ນີ້ມັນຮ້ອນກວ່າຢູ່ບ້ານເຮົາ ກາງຄືນກໍນອນບໍ່ຫຼັບ. ແມ່ນ ເພາະມັນຮ້ອນ. ອາກາດມັນຕ່າງກັນ ເຂດບ້ານເຮົາກັບເຂດນີ້. ຢູ່ບ້ານເຮົານີ້ເຢັນ ຢູ່ນີ້ນີ້ຮ້ອນ ເອົ້າ ກວ່າ ທັງເອົ້າ. ເຂດດັກຈຶງແຮງຮ້ອນ. ຕຳແຈ່ວ ແຈ່ວຜັກທຽມ. ແມ່ບ້ານສອງຄົນ. ແຈ່ວຜັກທຽມ. ຄົນບ້ານນອກບ້ານນາບໍ່ເຄີຍເຂົ້າໃນເມືອງ ມີແຕ່ກິນກັບນອນ. ແຈ່ວໝາກນາວ. ບີບໝາກນາວໃສ່. ອາຫານທ່ຽງຂອງເຮົາ ມີປາທູ ມີເນື້ອຊີ້ນໝູ ມີໄສ້ອ່ອນ. ອັນນີ້ຫຍັງ ອີຫຍັງເຂົາເອີ້ນ ບ່າວຫຍັບ? ໝາບ ໝາບ ໝາບໝູ. ສຸກແລ້ວບໍ່? ສຸກແລ້ວ. ໄປ ໄປ ໄປ. ກໍຊິໄປນັ່ງກິນຢູ່ລຸ່ມ. ໄປກິນຢູ່ຫາດຊາຍພຸ້ນແຫຼະ. ໄປກິນຢູ່ບ່ອນບັນຍາກາດດີໆ. ແຈ່ວສຸດຍອດ ກະເພາະນີ້ສ່ຳຊິເອົາເລີຍແຈ່ວນີ້ ເຮົານີ້ກິນບໍ່ໄດ້ແລ້ວ ກິນແຕ່ປີ້ງຢ່າງດຽວ. ປຸ້ນເຮົາໃສ່ແຕ່ເລືອດ ອອກ ເອົາແລ້ວ. ສຸກບໍ່? ສຸກ ສຸກ ສຸກແລ້ວ ນີ້ ດຶງອອກເລີຍ ໄສ້ອ່ອນໝູ. ກິນໂດຍບໍ່ຕ້ອງຊອຍ. ບໍ່ມີຄຽງ ຄັນມີຄຽງເຮົາກໍຊອຍ ສະບາຍພຸ້ນລະ. ບິເອົາກັບມືເລີຍ. ດຶງຕົງນີ້ເລີຍ. ດຶງອີກກ່ອນ ດຶງໃຫ້ໝົດກ່ອນ. ໄດ້ບໍ່? ຢ້ານງັດທັງງັດ. ເອົາ ມາ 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 ທຸກຄົນ ມາກິນເຂົ້າທ່ຽງນຳກັນ. ມາ ມາ ພີ່ນ້ອງມາ ກິນເມນູແບບແຊບໆ ຢູ່ໃນປ່າ ໃກ້ແຄມແມ່ນ້ຳເຊ. ມາພີ່ນ້ອງມາ ແຊບໆ ບາດນີ້. ບໍ່ໄດ້ອອກຫາກິນ ຊື້ມາແຕ່ຕະຫຼາດມາກິນ. ອົດກິນໝາກເຜັດເດີ້ບາດນີ້ ແຈ່ວມີແຕ່ວ່າບໍ່ໄດ້ຈ້ຳ. ກະເພາະເພິ່ນກະລຳ ກະເພາະເພິ່ນບອກໃຫ້ກະລຳໝາກພິກ. ໄສ້ອ່ອນ ໂອ້ໂຫ ທາງນັ້ນຝົນຕົກແລ້ວ ໄສ້ອ່ອນໝູ. ປຶກບາດເຮີມມາແຮ. ທຸກຄົນເຫັນບໍ່? ທາງນັ້ນຝົນຕົກແລ້ວ ທາງຫຼັງເຮົານີ້ຝົນຕົກ. ຈິງໆ ເຫັນບໍ່ພີ່ນ້ອງ? ທາງນັ້ນຝົນຕົກແລ້ວ ສີຂາວໆ ມານີ້. ພໍດີກິນເຂົ້າແລ້ວ ຕອນກິນເຂົ້າອັນຄິດວ່າຝົນຕົກຮອດນີ້ ຕົກພຽງລຽບຕີນພູ ໂພ້ນ ທາງເທິງກໍມີຄົນຫາປາເນາະ ພວກຫາປາເຂົາຫາໝົດມື້ເລີຍ ເພາະວ່ານ້ຳນີ້ກໍບົກລົງ ບົກລົງແລ້ວ 6-7 ມື້ແລ້ວ ຝົນເຊົາຕົກ. ນ້ຳອັນນີ້ອີກ 3-4 ມື້ກໍລົງກວ່ານີ້ອີກ ນີ້. ກິນເຂົ້າແລ້ວ ແລ້ວກະພາກັນມ້ຽນເຄື່ອງຂອງ ຊິກຽມກັບເມືອເຮືອນນີ້ລະ. ຕອນນີ້ກິນເຂົ້າກິນນ້ຳກະອີ່ມຮຽບຮ້ອຍທຸກຄົນເອີຍ. ເຮົາໄດ້ອາຫານມາຈາກຕະຫຼາດນີ້ແຫຼະ ມາຊື້ມາກິນເຂົ້າໃນປ່າເນາະ. ເອົ້າ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍຊິຈົບລົງຢູ່ນີ້ເລີຍເນາະ. ຕ້ອງຂອບອົກຂອບໃຈພໍ່ແມ່ພີ່ນ້ອງຜູ້ຄອຍຕິດຕາມຮັບຊົມ ແລະກະຄອຍໃຫ້ກຳລັງໃຈໃຫ້ບ່າວເປືອກຕະຫຼອດເນາະ. ແລ້ວກະຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງເບິດສູ່ຜູ້ສູ່ຄົນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນພີ່ນ້ອງເອີຍ ໃຫ້ລ່ຳໃຫ້ລວຍ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ ຖ້າຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ບ່າວເປືອກເຮັດຄລິບຕໍ່ໆໄປ. ຂໍຂອບໃຈ.